ໃບເກັບເງິນທົ່ວໄປທີ່ບໍ່ໄດ້ຮັບຮອງແມ່ນນຳໃຊ້ບໍ່ໄດ້. ໃບເກັບເງິນແມ່ນເອກະສານທີ່ຢັ້ງຢືນການຂາຍສິນຄ້າ ຫຼື ການບໍລິການ ທີ່ສະແດງໃຫ້ເຫັນເນື້ອໃນ, ລາຍການ, ຈຳນວນ, ມູນຄ່າສິນຄ້າ ຫຼື ບໍລິການ ແລະ ຈຳນວນເງິນອາກອນ. ໃບເກັບເງິນປະກອບມີສອງຮູບແບບຄື ແບບເຈ້ຍ ແລະ ແບບເອເລັກໂຕນິກ. ແບບເຈ້ຍແມ່ນເປັນຮູບແບບບິນທີ່ຂະແໜງສ່ວຍສາອາກອນເປັນຜູ້ຈັດພິມໃຫ້ນຳໃຊ້. ສຳລັບແບບເອເລັກໂຕນິກ ແມ່ນນຳໃຊ້ຜ່ານລະບົບການຂາຍສິນຄ້າ ທີ່ຂະແໜງສ່ວຍສາອາກອນອະນຸຍາດຮັບຮອງຕາມຮູບແບບທີ່ໄດ້ກຳນົດໄວ້. ສຳລັບໃບເກັບເງິນຕ່າງໆທີ່ອົງການຈັດຕັ້ງ ແລະ ຫົວໜ່ວຍທຸລະກິດນຳໃຊ້ເກັບຄ່າທຳນຽມ, ຄ່າບໍລິການຂອງບັນດາຂະແໜງການຂອງລັດ, ການຊື້ຂາຍສິນຄ້າ ແລະ ການບໍລິການຢູ່ ສປປ ລາວ ຕ້ອງໄດ້ຮັບອະນຸຍາດຈາກຂະແໜງສ່ວຍສາອາກອນ ຈຶ່ງສາມາດນຳໃຊ້ໄດ້ຕາມກົດໝາຍກຳນົດໄວ້. ໃບເກັບເງິນມີຄວາມຈຳເປັນໃນການລົງບັນຊີລາຍຮັບ, ລາຍຈ່າຍ, ການແຈ້ງເສຍອາກອນ ແລະ ການຂໍຫັກອາກອນຂອງຜູ້ດຳເນີນທຸລະກິດ ເພື່ອສະດວກໃນການຄຸ້ມຄອງ, ຕິດຕາມ, ກວດກາ, ມີຄວາມສະດວກ, ວ່ອງໄວໃນການຊື້ຂາຍສິນຄ້າ ແລະ ການບໍລິການ. ທຸກຄັ້ງທີ່ທ່ານຊື້ສິນຄ້າ ຫຼື ໃຊ້ບໍລິການ, ໃຫ້ເອົາໃບເກັບເງິນກ່ອນການຊຳລະເງິນທຸກຄັ້ງ. ຖ້າຫາກຫົວໜ່ວຍທຸລະກິດ ຫຼື ການຈັດຕັ້ງໃດ ບໍ່ອອກໃບເກັບເງິນໃຫ້ຕາມລະບຽບການ ຫຼື ນຳໃຊ້ໃບເກັບເງິນທີ່ບໍ່ໄດ້ຖືກຮັບຮອງຈາກຂະແໜງສ່ວຍສາອາກອນ, ແມ່ນໃຫ້ແຈ້ງຕໍ່ເຈົ້າໜ້າທີ່ສ່ວຍສາອາກອນໃກ້ບ້ານທ່ານ ຫຼື ປ່ອງບໍລິການສ່ວຍສາອາກອນ, ໂທ 1466.